ຖ້າເດືອນໜຶ່ງໃຊ້ເງິນໝົດເດືອນລະ 1,500 ນີ້ ຄືຊິມີເງິນເກັບຫຼາຍຄັກ. ແຕ່ວ່າກ່ອນອື່ນນີ້ກໍຄືຈະຕ້ອງໃຊ້ເງິນໃຫ້ໄດ້ມື້ລະ 50 ບາດກ່ອນເດີ້. ແຕ່ງກິນໄປເອງ ນອກເສຍຈາກຈ່າຍຄ່າລົດເທົ່ານັ້ນ. ແບບນີ້ບອກເລີຍວ່າຢູ່ອີກຈັກ 2 ປີນີ້ມີເງິນລ້ານບາດເມືອບ້ານແນ່ນອນ. ວ້າວ ເວົ້າແບບນີ້ກໍຄືຊິໄດ້ເປັນເສດຖີເມືອບ້ານແລ້ວຕົວະ. ແຕ່ວ່າກ່ອນອື່ນນີ້ກໍຄືເຮັດບໍ່ໄດ້ແນ່ນອນ ເພາະວ່າຕື່ນກໍສວຍ ຊິບໍ່ມີເວລາໃສທີ່ຊິມາແຕ່ງກິນ. ເວົ້າງ່າຍໆກໍຄືແຕ່ລະມື້ນີ້ຕື່ນອາບນ້ຳໄປວຽກຕອນເຊົ້າ ທັນເຂົ້າແຖວນຳເຂົາຊຸມື້ນີ້ກໍຄືບຸນຂ້ອຍແລ້ວລະຄື. ແລ້ວກໍແລງມື້ນີ້ເນາະ ໝາກຫຸ່ງນີ້ກໍຄືຊື້ມາໄວ້ເຫິງເຕີບແລ້ວກັບເອື້ອຍ ເຊິ່ງກໍຕຳໄປແລ້ວມື້ນັ້ນເຄິ່ງໜຶ່ງ ແຕ່ວ່າມື້ນີ້ກໍຍັງອີກເຄິ່ງໜຶ່ງ ກໍເລີຍຊິມາຕຳໃຫ້ໝົດ. ບັກນາວກໍຄືຫ່ຽວຄືຕາມທີ່ເຫັນຫັ້ນແຫຼະ ໝາກນາວກໍຫ່ຽວ ໝາກຫຸ່ງກໍຫ່ຽວ ແຕ່ກໍບໍ່ເປັນຫຍັງ ມັນຄືຊິແຊບຄືເກົ່າຫັ້ນແຫຼະ. ຕອນນີ້ກໍຄືເຄື່ອງປຸງຮຽບຮ້ອຍໝົດ ເສັ້ນບັກຫຸ່ງກໍຄືເອື້ອຍຟັກໃຫ້ຮຽບຮ້ອຍ ແລ້ວເຮົາກໍຄືຈະເອົາມາຕຳຢ່າງດຽວເດີສູ່ເຈົ້າ. ບອກເລີຍວ່າມື້ນີ້ຂ້ອຍຕຳ ເອື້ອຍກໍຄືເປັນຄົນທອດໄຂ່. ຕຳໄປຕຳມາແລ້ວກໍຊິມາຊິມເບິ່ງລົດຊາດ ກໍຄື ໂອ້ຍ ແມ່ນແຊບ. ເອື້ອຍບໍ່ຮູ້ວ່ານົວຫຼືບໍ່ ແຕ່ວ່າຂ້ອຍນະແຊບແລ້ວ. ຈາກນັ້ນກໍຄືຈະມາຕັກໃສ່ຈານຂອງເຮົາເດີສູ່ເຈົ້າ ເຊິ່ງມື້ນີ້ກໍຄືກິນເຂົ້າກັນສອງຄົນ ແລະນີ້ກໍຄືອາຫານແລງເດີ ຕຳບັກຫຸ່ງ ແລ້ວກໍທອດໄຂ່ ແລະເຂົ້າທີ່ຫຸງກໍຄືສຸກພໍດີ. ມາກິນເຂົ້າແລງນຳກັນເດີ.